ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງ. ມາດຕາ 123 ການກວດຄົ້ນເຄຫະສະຖານ. ເຄຫະສະຖານແມ່ນເຮືອນຢູ່ ແລະ ສິ່ງຕ່າງໆທີ່ຕັ້ງຢູ່ໃນບໍລິເວນເດີ່ນບ້ານ, ເຮືອແພທີ່ໃຊ້ເປັນບ່ອນຢູ່ປະຈຳຄອບຄົວ, ສຳນັກງານ, ເຮືອນພັກ, ໂຮງແຮມ, ໂຮງງານ ແລະ ເຄຫະສະຖານອື່ນ. ການກວດຄົ້ນເຄຫະສະຖານຕ້ອງເຮັດຊ້ອງໜ້າອົງການບ້ານ, ເຈົ້າຂອງເຮືອນ ແລະ ພະຍານຢ່າງໜ້ອຍສອງຄົນ. ໃນກໍລະນີທີ່ມີການກວດຄົ້ນສຳນັກງານ, ອົງການ, ວິສາຫະກິດ, ຕ້ອງເຮັດຊ້ອງໜ້າຜູ້ຕາງໜ້າສຳນັກງານ, ອົງການ, ວິສາຫະກິດທີ່ກ່ຽວຂ້ອງ. ການກວດຄົ້ນສາສະນະສະຖານ ເຊິ່ງແມ່ນເຄຫະສະຖານປະເພດໜຶ່ງ ເຊັ່ນ ກຸຕິວິຫານ, ສິມ, ໂບດ, ຫໍ ແລະ ສິ່ງຕ່າງໆທີ່ຕັ້ງໃນບໍລິເວນສາສະນະສະຖານ ຕ້ອງມີການເຂົ້າຮ່ວມຂອງເຈົ້າອະທິການວັດ, ຄຸນພໍ່ ຫຼື ຜູ້ຮັບຜິດຊອບ ຫຼື ຜູ້ຕາງໜ້າອົງການສາສະໜາທີ່ກ່ຽວຂ້ອງນັ້ນ. ການຄົ້ນຄວ້າເຄຫະສະຖານ ແລະ ສາສະນະສະຖານ ໄດ້ດຳເນີນໃນເວລາກາງເວັນ ແຕ່ 6 ໂມງ ຫາ 18 ໂມງ. ໃນກໍລະນີທີ່ມີການກວດຄົ້ນ ຫາກໄດ້ດຳເນີນມາແລ້ວ, ແຕ່ເມື່ອຮອດ 18 ໂມງ ການກວດຄົ້ນຍັງບໍ່ສິ້ນສຸດ, ກໍໃຫ້ສືບຕໍ່ຈົນກວ່າຈະສຳເລັດ. ໃນເວລາມີການກວດຄົ້ນ, ເຈົ້າໜ້າທີ່ທີ່ທຳການກວດຄົ້ນ ມີສິດບໍ່ອະນຸຍາດໃຫ້ບຸກຄົນພາຍໃນອອກນອກ ຫຼື ບຸກຄົນພາຍນອກເຂົ້າມາພາຍໃນເຄຫະສະຖານ ຫຼື ບໍ່ອະນຸຍາດໃຫ້ມີການຕິດຕໍ່ພົວພັນລະຫວ່າງບຸກຄົນພາຍໃນ ແລະ ພາຍນອກ ຈົນກວ່າຈະມີການກວດຄົ້ນສຳເລັດ. ວັດຖຸສິ່ງຂອງ ແລະ ເອກະສານຕ່າງໆ ທີ່ຈະຍຶດເອົາເປັນຂອງກາງໃນຄະດີໄດ້ນັ້ນ ກໍຕໍ່ເມື່ອສິ່ງດັ່ງກ່າວຫາກພົວພັນກັບການກະທຳຜິດ ຫຼື ເປັນສິ່ງທີ່ຜິດກົດໝາຍເທົ່ານັ້ນ.